ສະບາຍດີເນາະທຸກຄົນ, ກະມາຢູ່ກັບຢູທູບບ່າວໜອມເນາະ, ບ່າວໜອມພີ່ນ້ອງ. ຢູທູບບໍ່ໄດ້ລົງຄລິບໄປກະຫຼາຍເດືອນເນາະ, ຄລິບຍາວ ເວົ້າງ່າຍກະຄືຄລິບຍາວເນາະພີ່ນ້ອງ. ຄລິບນີ້ກະສຳຄັນແນ່ເນາະ, ມີແຂກພິເສດເນາະທຸກຄົນ, ກະຄືຄົນລາວ ແຮງງານລາວທີ່ມາທຳງານຢູ່ປະເທດໄທເນາະທຸກຄົນ, ກະເປັນຄົນແຂວງຄຳມ່ວນເນາະ. ເອົາ ແນະນຳໂຕກ່ອນ. ສະບາຍດີເນາະ, ຂ້ານ້ອຍກະຊື່ໂຊກໄຊ ຫຼືວ່າຊື່ຫຼິ້ນກະເປັນທີມເນາະທຸກຄົນ. ຢູ່ແຂວງຄຳມ່ວນນະຄັບ. ອາຍຸເທົ່າໃດ? ອາຍຸ 18 ປີ. ອາຍຸ 18 ປີເນາະທຸກຄົນ. ນີ້ແຫຼະກະຄືແຮງງານລາວທີ່ດີ້ນລົນມາເຮັດງານຢູ່ປະເທດໄທ ເພື່ອຄວາມຢາກຮັ່ງຢາກມີເນາະທຸກຄົນ, ໜີຄວາມຈົນມາເນາະທຸກຄົນ. ໃຜກະຢາກມີເງິນມີຄຳເນາະທຸກຄົນ, ປະເທດເພິ່ນກະເປັນປະເທດຈະເລີນເນາະທຸກຄົນ. ບ່າວໜອມກະດີໃຈເນາະ ທີ່ແບບມີປະເທດໄທໃຫ້ເຮົາເຮັດງານເນາະ ຫຼືວ່າໃຫ້ເຮົາຕໍ່ເຕີມອາຊີບທາງບ້ານເນາະ ຫຼືວ່າໂອນເງິນໃຫ້ແມ່ໃຊ້ເນາະພີ່ນ້ອງ. ນີ້ແຫຼະ ຄລິບນີ້ກະເປັນແຂກຮັບພິເສດແນ່ພີ່ນ້ອງເອີຍ, ມາພໍ້ກັນກະເລີຍຢາກມາສອບຖາມ ເຮັດງານຢູ່ໄທເປັນຈັ່ງໃດ ສະບາຍດີບໍ່ ມ່ວນບໍ່ ບ້ານເພິ່ນພັດທະນາຈັ່ງໃດ ການກິນການຢາກເປັນຈັ່ງໃດ. ເອົາ ຊິຖາມການໃຊ້ຊີວິດຢູ່ເມືອງໃຫຍ່ ຫຼືວ່າ ກທມ ກຸງເທບ ປະເທດໄທ. ກະສະບາຍດີເນາະທຸກຄົນ, ແບບບ້ານເພິ່ນໃຊ້ຊີວິດງ່າຍ ຫາງ່າຍ ແລ້ວກະຄົນໄທກະເປັນຄົນໃຈດີເນາະທຸກຄົນ. ແມ່ນໆ ເຂົ້າກັນງ່າຍ. ອັນນີ້ດີ ບ່າວໜອມຊື່ນຊົມ. ແມ່ນ. ເພິ່ນໃຈດີແຮງ ເພິ່ນຊ່ອຍເຫຼືອເດ້ ຊ່ອຍເຫຼືອເຈົ້າຂອງຕະຫຼອດເດ້ຄົນໄທ. ແມ່ນ. ເຊື່ອວ່າເພິ່ນຊ່ອຍຕະຫຼອດເລີຍ. ມ່ວນຢູ່ປະເທດໄທນີ້. ເປັນຈັ່ງໃດການໃຊ້ ແບບວ່າກິນຢູ່ກິນຢາກນີ້ ແບບປະຢັດບໍ່ ຫຼືວ່າຈັ່ງໃດ? ກະອັນນີ້ກະປະຢັດເນາະ ແລ້ວກະຂຶ້ນກັບຄົນເຮົາແນ່ທຸກຄົນ. ເຮົາກະໃຊ້ຊີວິດໄປທຸກມື້ນີ້ກະປະຢັດໄປເນາະ ເພາະວ່າເຮົາມີເປົ້າໝາຍໃນການໃຊ້ຊີວິດ. ເພາະວ່າເປົ້າໝາຍເຮົາກະຕ້ອງມາຫາເງິນ ເກັບເງິນສົ່ງກັບບ້ານ ຫຼືວ່າດູແລຄອບຄົວນັ້ນແຫຼະ. ເປັນເດັກນ້ອຍທີ່ກະຕັນຍູເນາະທຸກຄົນ, ອາຍຸ 18 ປີ ມີຄວາມຄິດແບບໂອນເງິນໃຫ້ພໍ່ແມ່ໃຊ້ເນາະ, ເດືອນລະໝື່ນອັບ ເງິນເດືອນໝື່ນອັບເນາະ. ເງິນເດືອນເຮົາກະຊິບໍ່ບອກເບິດເນາະທຸກຄົນ, ບອກແຄ່ເງິນເດືອນໝື່ນອັບແຄ່ນັ້ນເນາະທຸກຄົນ, ເພາະວ່າຫຼາຍໆຄົນອາດຊິຮູ້ເນາະ ວັນ 400 ຂຶ້ນໄປຢູ່ແລ້ວເນາະ, ຄືທຸກມື້ນີ້ເນາະ ຄ່າແຮງກະ 400 ຂຶ້ນເບິດເນາະທຸກຄົນ. ແຕ່ກະບ່າວໜອມກະຊິບໍ່ບອກລາຍລະອຽດຊັດເຈນນະພີ່ນ້ອງ, ບ່າວໜອມກະຊິບອກແບບຄ່າວໆເນາະ, ຢ້ານມັນເສຍຫາຍທາງລ້ານ ຫຼືວ່າທາງຫຍັງເນາະເພິ່ນ ນີ້ແຫຼະເນາະທຸກຄົນ. ແຕ່ເພິ່ນກະເຮັດງານຄົນລະລ້ານກັບບ່າວໜອມເນາະພີ່ນ້ອງ. ນີ້ແຫຼະ ເພິ່ນກະຄືເປັນເດັກນ້ອຍທີ່ກະຕັນຍູ ຍ້ອນບໍ່ຫຼິ້ນບໍ່ທ່ຽວພີ່ນ້ອງ, ບໍ່ສູບບໍ່ດີເນາະ. ກະຕ່າງ ທຸກຄົນອາດຊິເຫັນໄວລຸ້ນທົ່ວໄປ ບາງທີກະດູດພອດກິນທ່ອມເນາະ, ແນວນີ້ບໍ່ແມ່ນບ່າວໜອມດູຖູກໃດພີ່ນ້ອງ, ກະຄືເລື່ອງຈິງ. ອັນນີ້ 18 ປີ ຕັ້ງໃຈຫາເງິນອີ່ຫຼີທຸກຄົນ, ຂະຫຍັນເນາະທຸກຄົນ. ຕາມທີ່ບ່າວໜອມເຫັນມາໃດທຸກຄົນ ຂະຫຍັນ ແລ້ວກະບໍ່ກິນທ່ອມ ບໍ່ດູດພອດ ແລ້ວກະບໍ່ອັນນີ້ເນາະທຸກຄົນ. ກະຖືວ່າຄວາມຄິດເປັນຜູ້ໃຫຍ່ເນາະທຸກຄົນ, ກະແບບຢາກມີເງິນມີຄຳນະພີ່ນ້ອງ, ຄວາມຄິດແບບຜູ້ໃຫຍ່ເຕີບໂຕ ເວົ້າງ່າຍກະຄືແບບບໍ່ຫຼິ້ນບໍ່ທ່ຽວເນາະ. ນີ້ແຫຼະ ຄືວ່າອະນາຄົດໄກເນາະ, ອາຍຸ 18 ນີ້ກະຍັງໄກເນາະ, ອະນາຄົດນີ້ກະຄືຄິດວ່າຢາກມີເມຍແບບໃນໄວຈັກປີເອົາ? ຫຼືວ່າຕ້ອງລ້ຽງດູແລພໍ່ແມ່ກ່ອນບໍ່ ຫຼືວ່າແນວໃດ? ແມ່ນ ໃຈເຮົາກະຢາກດູແລພໍ່ແມ່ໃຫ້ເພິ່ນສະບາຍ ແບບວ່າສຸດໃຈເຮົາເນາະ, ໃຫ້ເພິ່ນສະບາຍກ່ອນ ເຮົາຄ່ອຍແບບເບິດພາລະ ເບິດຄວາມເປັນຫ່ວງ ເຮົາຈັ່ງຊິຕັ້ງໂຕ ແລ້ວກະຄ່ອຍສ້າງຄອບຄົວ. ໃນໄວແທ້ໆ ເຮົາກະຢາກໄດ້ຈັກ 25 ປີ ຫຼືວ່າ 25 ປີ ແບບນີ້, ເພາະວ່າເຮົາອາດຈະມີການຕັ້ງຕົວ ມີເງິນສັກກ້ອນໜຶ່ງ ແບບເຮົາໄດ້ມາກະຄືຢາກໃຫ້ເພິ່ນສະບາຍໄປເລີຍແມ່ນບໍ່? ແມ່ນ ເຮົາເປັນເສົາຫຼັກຄອບຄົວຢູ່ແລ້ວ. ເສົາຫຼັກຄອບຄົວ ເປັນອ້າຍ. ມີນ້ອງຈັກຄົນເນາະ? ມີນ້ອງສອງຄົນ. ນ້ອງສອງຄົນ ແລ້ວກະ ໂດຍ ຄົນໂຕເນາະທຸກຄົນ ກະຄືຄົນໃຫຍ່ທີ່ສຸດໃນແບບຄອບຄົວເນາະ, ລຸ້ນແບບວ່າເປັນອ້າຍກົກເນາະທຸກຄົນ, ເວົ້າງ່າຍ ໂດຍ ຄືອ້າຍກົກ ກະມີຜູ້ຍິງຜູ້ຊາຍແມ່ນບໍ່? ແມ່ນ ເຮົາເປັນຜູ້ຊາຍ ແລ້ວກະຖັດໄປຈະເປັນຜູ້ຍິງ, ນ້ອງຫຼ້າຈະເປັນນ້ອງຊາຍ. ອໍ ນ້ອງຫຼ້າເປັນນ້ອງຊາຍ. ອັນນີ້ບ່າວໜອມເຂົ້າໃຈເນາະ ວ່າຫົວອົກຂອງພີ່ຊາຍເນາະ ກະຊິແບບສູ້ເພື່ອນ້ອງເພື່ອຄອບຄົວເນາະທຸກຄົນ. ເຮົາກັບນ້ອງສົ່ງນ້ອງຮຽນບໍ່ເນາະ ປະມານນັ້ນທຸກຄົນ. ບ່າວໜອມເຂົ້າໃຈເນາະ, ບ່າວໜອມກະເຄີຍຜ່ານຈຸດນີ້ມາແລ້ວ ເພາະວ່າອ້າຍບ່າວໜອມເຮັດງານຢູ່ໄທເນາະ, ກະຄືບ່າວໜອມຢູ່ບ້ານເພິ່ນກະສົ່ງເຮົາຮຽນນະພີ່ນ້ອງ. ບາງທີເຮົາຮຽນບໍ່ຈົບກະມີເນາະທຸກຄົນ. ອັນນີ້ມັນເຮົາບັງຄັບກັນບໍ່ໄດ້ເດ້ ແມ່ນບໍ່ພີ່ນ້ອງ? ອັນນີ້ແລ້ວແຕ່ຄວາມຄິດຂອງໃຜຄົນ, ຕ່າງຄົນກະຊິຮຽນຈົບ ບໍ່ຮຽນຈົບກະສຸດຕ່າງ, ແຕ່ວ່າເຮົາເຮັດໜ້າທີ່ເຮົາເຕັມທີ່ແມ່ນບໍ່? ແມ່ນ. ອັນເລື່ອງອະນາຄົດເຮົາບໍ່ຫຍຸ້ງກັບເຂົາແມ່ນບໍ່? ເຮົາແຄ່ເຮັດເຕັມທີ່ຂອງເຮົາໃນປັດຈຸບັນແມ່ນບໍ່? ໂດຍ ແມ່ນ. ເພິ່ນຄືວ່າມີຄວາມຄິດແບບວ່າເປັນຜູ້ໃຫຍ່ເນາະ ຄົນແບບວ່າຢາກໃຫ້ນ້ອງນຸ່ງສະບາຍເນາະພີ່ນ້ອງ, ກະຄືຄອບຄົວຢູ່ບ້ານ ຫຼືວ່າພໍ່ແມ່ເນາະ ຢາກຕອບແທນ ເວົ້າງ່າຍກະໃນໄວ 18 ປີ ແບບ ເປັນອີ່ຫຍັງທີ່ແບບບ່າວໜອມມາຢູ່ແບບ ມານັ່ງນຳນີ້ ຮູ້ສຶກແບບ ເອີວ່າ ເກັ່ງວ່າ ບ່າວໜອມຍັງແບບ 18 ບ່າວໜອມຍັງບໍ່ທັນແບບເກັ່ງປານນັ້ນເນາະພີ່ນ້ອງ ແບບວ່າຊິສົ່ງເງິນໃຫ້ແມ່ໃຊ້ເດືອນລະໝື່ນເນາະພີ່ນ້ອງ ແບບບໍ່ໄດ້ອີ່ຫຼີເນາະທຸກຄົນ ຕອນແບບຕິດຫຼິ້ນ ຫຼືວ່າຕິດໝູ່ຄູ່ເນາະ ອັນນີ້ບໍ່ຄ່ອຍວົນນຳແບບໝູ່ຄູ່ປານໃດເນາະທຸກຄົນ ກໍຄືແບບດູແລຕົວເອງເນາະ ແມ່ນບໍ່? ໂດຍ. ເປັນຄົນດູແລຕົວເອງເນາະ. ນີ້ແຫຼະ ປະມານນີ້ເນາະພີ່ນ້ອງ ບ່າວໜອມມາພໍ້ກັນກໍຢາກສອບຖາມເລື່ອງມາເຮັດງານຢູ່ໄທ ເກັບເງິນຈັ່ງໃດ ກິນຢູ່ຈັ່ງໃດເນາະທຸກຄົນ. ຖ້າເດືອນໜຶ່ງນີ້ກິນເບິດເທົ່າໃດ? ເອົາ ຢາກຖາມຕົງ ໆ. ເດືອນໜຶ່ງເຮົາກະ ມັນບໍ່ມີເປົ້າໝາຍທີ່ຈະກຳນົດຢູ່ແລ້ວ ບາງເທື່ອເຮົາແບບເມື່ອຍ ເຮົາກະຊື້ນ້ຳຊື້ໃນກິນແດ່ເນາະ. ແມ່ນແລ້ວ ອັນນີ້ ຕີໄປປະມານ 2-3 ພັນກໍໄດ້ ອັນນີ້ຖືວ່າຫຼາຍສຸດແລ້ວ. ແມ່ນ 2-3 ພັນຫຼາຍສຸດ 2-3 ພັນຫຼາຍສຸດ. ໂອ້ ຖືວ່າເກັບເງິນເກັ່ງ ແລ້ວກໍໃຊ້ເງິນຢ່າງປະຢັດແຮງເນາະທຸກຄົນ. ອັນເລື່ອງສັ່ງຂອງສັ່ງຂອງນີ້ກໍລວມເບິດບໍ່ ຫຼືວ່າແນວໃດ? ລວມເບິດ 2,000 3,000. ປ້າ ທຸກຄົນ ເດືອນໜຶ່ງບ່າວໜອມ 5,000 ເດ້ພີ່ນ້ອງ ບໍ່ແມ່ນເວົ້າເດ້ນີ້ 5,000 ເດ້ພີ່ນ້ອງ. ອັນນີ້ 5,000 ເນາະ ບ່າວໜອມລວມສັ່ງຂອງສັ່ງຫຍັງເນາະພີ່ນ້ອງ. ໂອ້ ເກັ່ງອີ່ຫຼີເນາະທຸກຄົນ ສຸດຍອດເນາະ ອະນາຄົດໄກອີ່ຫຼີເນາະ. ຄວາມຝັນນີ້ກະຢາກເປັນຫຍັງ? ເອົາຄວາມຝັນ ມາຖາມຄວາມຝັນກ່ອນພີ່ນ້ອງ. ກະຕອນນີ້ກະບໍ່ຮູ້ວ່າຊິຢາກເປັນຫຍັງເນາະ ແຕ່ວ່າກະຄືຮູ້ນີ້ແຫຼະ ເຮົາມາຫາເງິນ ເຮົາກະຢາກມີເງິນເນາະ. ແມ່ນໆ ຖ້າເປັນໄປໄດ້ ເຮົາກະຢາກເປັນຄົນທີ່ມີເງິນນັ້ນແຫຼະ. ແມ່ນ. ຢາກມີເງິນ ແລະ ຢາກໄປຢູ່ບ້ານຢູ່ພຸ້ນແດ່ເນາະພີ່ນ້ອງ ກະເກັບເງິນເກັບຄຳເນາະ. ຄົນເຮົາເປົ້າໝາຍຊີວິດມັນບໍ່ຄືກັນເນາະພີ່ນ້ອງ. ນີ້ແຫຼະ ຄົນຄຳມ່ວນກະໜ້າຕາດີເນາະ. ເອົາ ຈະວ່າຄົນລາວມາເຮັດງານຢູ່ໄທນີ້ ເປັນຄົນແຂວງໃດທີ່ແບບຫຼາຍທີ່ສຸດທີ່ຈະເຈີມາ? ຂ້ອຍຄິດວ່າໜ້າຈະເປັນຄົນລາວພາກໃຕ້ເນາະທຸກຄົນ ແບບສະຫວັນນະເຂດ ສາລະວັນ ຫຼືວ່າຈຳປາສັກເນາະ ເຮົາເຈີມາຫຼາຍ. ສຳລັບບ່າວໜອມນີ້ວ່າສະຫວັນນະເຂດພີ່ນ້ອງ. ເປັນຫຍັງສະຫວັນນະເຂດ ມັນແບບຫຼາຍແຮງເນາະ ຢູ່ຕະຫຼາດບໍ ຮ້ານອາຫານບໍເນາະທຸກຄົນ. ຄົນຈຳປາສັກ ເພາະວ່າຄົນຈຳປາສັກມັນມີກາເຟບໍ ຫຼືວ່າພວກຫຍັງວ່າສວນຢາງສວນອັນນີ້ເນາະພີ່ນ້ອງ. ເຮົາກໍຢູ່ບ້ານກໍມີເນາະທຸກຄົນ ຫຼືວ່າຮຽນຕໍ່ເນາະ. ແຕ່ຫຼາຍທີ່ສຸດກໍລະດັບໜຶ່ງຕົ້ນໆເນາະ ແຮງງານລາວທີ່ມາເຮັດງານຢູ່ປະເທດໄທ ລະດັບແບບຕົ້ນໆເລີຍກໍຄືສະຫວັນນະເຂດເນາະ. ທຸກຄົນລອງໄປເສີດເບິ່ງກໍໄດ້ເນາະພີ່ນ້ອງ ຖ້າບໍ່ເຊື່ອເນາະ ສະຫວັນນະເຂດເນາະ. ແຕ່ທາງວຽງຈັນນີ້ໜ້ອຍໆ ວຽງຈັນໜ້ອຍ ເພາະວ່າເປັນບ້ານທີ່ແບບພັດທະນາເນາະ. ແມ່ນ. ທາງດ້ານເສດຖະກິດເນາະ ທຸກຄົນກໍພັດທະນາໄດ້ແບບໄກແຮງເນາະ. ທາງວຽງຈັນນີ້ສຸດຍອດໂລດເນາະທຸກຄົນ. ຄົນທີ່ວ່າມາຖາມແຮງງານລາວນີ້ ມາຖາມກັນຄົນແຂວງໃດ ໄຊຍະພຸ້ນ ວຽງຈັນມີບໍ່? ບໍ່ ເພາະວ່າບ້ານເພິ່ນມີບ່ອນທຳມາຫາກິນຫຼາຍເນາະທຸກຄົນ. ບ່າວໜອມກໍຄືຢູ່ພາກໃຕ້ກໍມີບໍ່ມີເນາະທຸກຄົນ ຕ່າງແຕ່ບ່າວໜອມຢູ່ໂຊນນອກນີ້ແຫຼະ. ທາງບ້ານເຈົ້ານີ້ມັນແບບມີແບບເປັນຈັງຫວັດໃຫຍ່ບໍ່? ຂ້ອຍບໍ່ເຄີຍໄປຄຳມ່ວນ. ເຮົາກະຢູ່ນອກຕົວເມືອງເນາະທຸກຄົນ ຫຼືວ່າຢູ່ຊົນນະບົດ ຫ່າງຈາກຕົວເມືອງກະປະມານ 1 ຊົ່ວໂມງແຫຼະ. 1 ຊົ່ວໂມງ. ເຂົ້າຫາ ແມ່ນ. ພໍປານກາງນະຊະ. ເຮັດນາຢູ່ບໍ່ຢູ່ບ້ານ? ກະເຮັດໄຮ່ເຮັດນາປົກກະຕິເຮົາແຫຼະ ຄືກັນເນາະ ເພາະວ່າເປັນຄົນບ້ານນອກເນາະ. ແມ່ນໆ ນີ້ແຫຼະ ຄືກັນເນາະພີ່ນ້ອງ ເຮັດໄຮ່ເຮັດນາຄືກັນນີ້ແຫຼະເນາະ. ໃຜທີ່ມັກຄລິບນີ້ ຫຼືວ່າເບິ່ງແລ້ວເນາະທຸກຄົນ ວ່າຄົນນີ້ເກັ່ງເນາະ ຫຼືວ່າມັກກະຝາກ ຫຼືວ່າກົດໄລ ກົດແຊ ກົດຕິດຕາມໃຫ້ບ່າວໜອມເດີທຸກຄົນເນາະ. EP ໜ້າກະອາດຊິເຈີກັນເນາະ ຫຼືວ່າແຮງງານລາວທຸກຄົນ ບ່າວໜອມບາງທີອາດຊິໄປສອບຖາມກະມີເນາະທຸກຄົນ ກະໄດ້ເນາະ ຖ້າບ່າວໜອມວ່າງເນາະ. ຄລິບນີ້ກະຝາກຕິດຕາມບ່າວໜອມນຳແດ່ເດີຄັບເນາະ. ສະບາຍດີພີ່ນ້ອງ ຂອບຄຸນຫຼາຍໆຄັບທີ່ຮັບຊົມເນາະ. ກະຝາກກົດໄລ ຫຼືວ່າດັນຄລິບໃຫ້ແດ່ພີ່ນ້ອງ. ຊ່ວງນີ້ກະຢູທູບບໍ່ໄດ້ລົງນະ ກະກຳລັງຊິມາລົງເນາະຄັບຜົມ. ສະຫວັດດີຄັບ. ໂອເຄ.